ຜົວລະຕາຍ. ຜົວຕາຍແລ້ວ. ແມ່ນ. ອໍ ແລ້ວປ້າບໍ່ໃຫ້ຢູ່ນຳ. ປ້າຄືນມາ ລາວເມືອເຮືອນຜົວນາຈານ. ຜົວລາວຕາຍແລ້ວຄືນມາແລ້ວ ບໍ່ຖືກກັນ. ມາຢູ່ນຳ. ແລ້ວໃຫ້ເຈົ້າມາຢູ່ນີ້ໃຊ່ບໍ່? ໃຫ້ລົງຢູ່ໃນເຮືອນຂາດນີ້. ເອົ້າ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຕອນຄ່ອຍຄ່ຳລົງແລງ ຕອນກາງຄ່ຳກາງຄືນ. ໂຕ ມາແຕ່ໃສຕູ້? ມາແຕ່ຕັກນ້ຳ. ມາແຕ່ຕັກນ້ຳ. ເຫັນຫາບເຢິງໆ ຍັງຖາມເນາະ ໄມ່ໜ້າຖາມເລີຍລາວວ່າ. ກໍຖາມຊື່ ຖາມຫຍອກຊື່. ໂຕ ໄປຕັກຢູ່ໃສໄກແທ້ນີ້ນະ? ເອົາ ເປີດໃຫ້ລາວແດ່. ສະບາຍດີເດີນ້ອງເດີ. ມາເບິດເລີຍພີ່ນ້ອງເອີຍ ທັງພໍ່ທັງແມ່ ວັນໄຊສາຍຊິງ. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ດັ່ງທີ່ທາງພໍ່ຕູ້ນ້ອງສິງໄຊໄດ້ບອກຄລິບກ່ອນຫັ້ນແຫຼະວ່າ ມີຜູ້ຍິງຄົນໜຶ່ງລາວມາຂໍຄວາມຊ່ວຍເຫຼືອ ບອກວ່າທາງ ຄືວ່າປ້າບໍ ໄລ່ອອກແຕ່ເຮືອນນີ້ແຫຼະ ລາວມາຢູ່ກະຕູບ ມາຢູ່ເຮືອນຮ້າງໆ ວ່າຊັ້ນ ພີ່ນ້ອງເຫັນເນາະ. ຢູ່ນີ້ບໍ່ ໄດ້ບໍ່? ຊ່ອຍລາວແດ່ ຊ່ອຍລາວແດ່. ຜູ້ຍັງລູກນ້ອງບໍ່ນະ? ສະໝຸນເຕັມຢູ່ພຸ້ນ ລູກນ້ອງຫຼາຍເນາະ. ພີ່ນ້ອງເອີຍ ເອົາ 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 ປ້າ ຈັກແມ່ນຫຍັງເນາະ ເຮືອນຮ້າງແທ້ ເຮືອນບໍ່? ດຽວໆ ຂໍໂທດເດີແມ່ເຖົ້າເດີ ທີ່ເຫັນວ່າເຈົ້າໄປຂໍຄວາມຊ່ວຍເຫຼືອນຳພໍ່ເຖົ້າສິງໄຊໃຊ່ບໍ່? ແມ່ນ. ເປັນຈັ່ງໃດ ຊ່ວຍ ໃຫ້ຊ່ວຍແບບໃດ ເຈົ້າເປັນຫຍັງ? ຊ່ວຍແບບນີ້ນະ ບໍ່ມີເຮືອນຢູ່ເຮືອນນອນນະ. ເຮືອນເຈົ້ານະເປັນແນວໃດ? ເດ້ ຕະກີ້ນີ້. ເອົາ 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 ຫຼີກທາງລາວ. ເຫັນບໍ່? ຮະ? ເຮືອນນີ້ບັກໃຫຍ່ຜູ້ໃດຜູ້. ປ້າບໍ່ໃຫ້ຢູ່ນຳ. ປ້າແບບໃດ? ເອື້ອຍຜົວ. ເອື້ອຍຜົວ. ຜົວລະຕາຍ. ຜົວຕາຍແລ້ວ. ແມ່ນ. ອໍ ແລ້ວປ້າບໍ່ໃຫ້ຢູ່ນຳ. ປ້າຄືນມາ ລາວເມືອເຮືອນຜົວນາຈານ. ຜົວລາວຕາຍແລ້ວຄືນມາແລ້ວ ບໍ່ຖືກກັນ. ມາຢູ່ນຳ. ແລ້ວໃຫ້ເຈົ້າມາຢູ່ນີ້ໃຊ່ບໍ່? ໃຫ້ລົງຢູ່ໃນເຮືອນຂາດນີ້. ໃຜຊະອັນນີ້? ນັ້ນລູກຊາຍແລ້ວ. ລູກຊາຍ. ຢູ່ກັບລູກສອງຄົນນີ້. ແມ່ນ. ສະບາຍດີນະບ່າວ. ສະບາຍດີນະລູກ. ໂອ້ ສະບາຍດີ. ໂຕ ຢູ່ກັບລູກສອງຄົນນີ້. ແມ່ນ. ລູກເຈົ້າຜູ້ດຽວນີ້ບໍ່? ສອງ ແລ້ວຜູ້ກົກຫັ້ນໄປທຳງານ ບໍ່ຈັກສົນບໍ່ຈັກຫາງ. ບໍ່ໄດ້ຫຍັງນຳ. ຜູ້ກົກ. ແລ້ວບັດນີ້ແທ້ເຈົ້ານະ ມັນເດືອດຮ້ອນເລື່ອງຫຍັງແບບໃດ? ລອງເວົ້າລອງເບິ່ງ. ກໍແບບວ່າບໍ່ຖືກບໍ່ພໍກັນນີ້ນະ. ເອົາ ບໍ່ຖືກບໍ່ພໍນັ້ນ ເລື່ອງນັ້ນມັນບໍ່ກ່ຽວກັບເຮົາ. ມັນເລື່ອງເຈົ້າ ອັນບໍ່ຖືກກັນກັບພີ່ນ້ອງນະ ບໍ່ກ່ຽວກັບເຮົານະ ເຮົາບໍ່ສາມາດຄຸຍຫຍັງໄດ້ເດ້ຕອນນັ້ນນະ. ທີ່ເຈົ້າໄປຂໍຄວາມຊ່ວຍເຫຼືອນັ້ນ ຢາກໄດ້ເຮືອນນີ້ແຫຼະລູກ. ຢາກໄດ້ເຮືອນ? ແມ່ນ. ອັນເຮືອນທີ່ເຈົ້າຢູ່ຫັ້ນໄດ້ຊັ້ນ ເຮືອນເຈົ້າບໍ່ ຫຼືວ່າເຮືອນໃຜ? ເຮືອນປູ່ເຮືອນຍ່າ. ເຮືອນມູນເຮືອນມັງຊີ້ບໍ່? ເຮືອນມູນເຮືອນມັງ. ແມ່ລາວບໍ່ໃຫ້ຢູ່ ໃຫ້ລົງ. ບາດນີ້ຢູ່ໃນຂີ້ດິນຢູ່ນີ້ ຂີ້ດິນແມ່ເຮັດໃບຂອບທອງ ໃຫ້ລາວອອກ ເດ້ ກໍທູດໄປຢູ່ຫັ້ນ. ແຕ່ດິນອັນນີ້ເປັນດິນເຈົ້ານີ້ຕິ? ແມ່ນ. ດິນເຈົ້າເບິດແລ້ວ. ແມ່ນໝົດ. ແຕ່ໃຫ້ເຈົ້ານີ້ ເພິ່ນບໍ່ໃຫ້ເຈົ້າຢູ່ເຮືອນ. ແມ່ນ. ແຕ່ວ່າດິນມັນເປັນດິນຂອງເຈົ້າ. ເປັນດິນປູ່ດິນຍ່າຫັ້ນແຫຼະ. ເພາະວ່າຂ້ອຍມາເຮືອນຜົວເດ້. ທີ່ຈິງ ເອີຍເນາະ ພີ່ນ້ອງເອີຍ ກະຢ່າດອກ ເລື່ອງຂອງເພິ່ນກໍວ່າ ທີ່ຈິງລາວມາເຮືອນຜົວ ກໍຢູ່ນຳຜົວ ກໍຊ່ຳເຮືອນລາວແຫຼະເນາະ ຢູ່ໃນນີ້ ພີ່ນ້ອງເອີຍ. ແມ່ນ. ບໍ່ ບາງປະເພນີ ບາງບ້ານກໍແບບວ່າຜົວເສຍແຫຼະ ໃຜບໍ່ມີສິດກໍມີ. ມີໄດ໋ ຄືຢູ່ ມີໄດ໋ ຄືແມ່ນ ມັນຄືຢູ່ ອັນ ບໍ່ວ່າກ່ອນຊິເອົາມານີ້ ເພິ່ນກໍຕ້ອງຄ້ຳເດ້ ວ່າເກີດຫຍັງຂຶ້ນນີ້ ມັນມີເຮືອນຫຼັງໜຶ່ງກັບດິນກັບນາທົ່ງໜຶ່ງເດ້ ແຕ່ລະໃສ່ບາດໃນດອກ ຕ້ອງມີໃຫ້ໄພ້ ແມ່ນນະ ຄືກັນ ແມ່ນບໍ່ລະ? ແມ່ນ ຕ້ອງມີຮັບປະກັນເດ້. ແມ່ນ ກ່ອນຊິມານີ້ກໍຕ້ອງ ເປັນໄດ້ຊິເປັນຫຍັງກໍຢ່ານະ ແຕ່ວ່າມີນາທົ່ງໜຶ່ງກັບເຮືອນຫຼັງໜຶ່ງໃຫ້ໄພ້ ເພາະວ່າເອົາມາຢູ່ເຮືອນນຳເດ້ ແຕ່ວ່າມັນກໍຕ້ອງເປັນຂອງລາວຫັ້ນແຫຼະ ແຕ່ວ່າ ເພາະວ່າລູກກໍມີເດ້ຈ້ະ ມໍລະດົກກໍມີ ສອງເນາະ ແມ່ນ. ບັດນີ້ນາເພິ່ນປັນໃຫ້ 5 ໄຮ່ 5 ໄຮ່ ໃຫ້ແມ່. ຍາກເນາະ. ແບບຜົວບໍ່ຢູ່ແລ້ວ ແຕ່ຜົວຢູ່ກໍຍັງໄຄຢູ່. ແລະເຮືອນອັນນີ້ເຮືອນຫຍັງອັນນີ້ນະ? ເຮືອນໄຟ. ເຮືອນໄຟ. ເຮືອນ ແຕ່ກີ້ ແຕ່ກີ້ເປັນເຮືອນໄຟ ເຮືອນຫຼັງນ້ອຍ. ວ້າວ ໂອ້ຍ ພີ່ນ້ອງ ພາກັນນອນຢູ່ນີ້ບັດນີ້ ນອນຢູ່ນີ້. ສອງຄົນກັບລູກນີ້ຕິ? ແມ່ນ. ເຮັດແນວໃດຊັ້ນເນາະ? ຄ່ອຍຂຶ້ນລູກ. ຮະ? ຄ່ອຍຂຶ້ນ. ໂອ້ ເປັນຕາຍນັ້ນອີ່ຫຼີເນາະ ນີ້ເຈົ້າຫາບນ້ຳຂຶ້ນ ໂອ້ຍ ເອົາເຊືອກມັດໄວ້ຊື່ ເອົາ ຊູມເອົາກໍໄດ້ລະ ລອງເບິ່ງດູ ເຮືອນໄຟລາວ. ເປັນເຮືອນໄຟ. ດຽວວັນນີ້ຢາກເຮັດເຮືອນໃໝ່ໃຊ່ບໍ່ ຄວາມໝາຍ? ແມ່ນ. ເງິນຄຳກໍບໍ່ມີ ອີຫຍັງກໍບໍ່ມີແມ່ ງົວຄວາຍກໍບໍ່ມີ. ຕອນຢູ່ນຳຜົວກໍບໍ່ໄດ້ມີມູນ ບໍ່ໄດ້ມີມັງ ບໍ່ໄດ້ມີມໍລະດົກຕົກທອດບໍ່? ມີງົວຄວາຍ ແລ້ວບາດນີ້ເພິ່ນແລກລົດ ນີ້ລົດກໍທ່ຽວຕາຍຢູ່ພໍປານນັ້ນ. ແລກລົດອັນນີ້ ໂອ້ຍ ຈະວ່າມັນຈັກປີແລ້ວ. ກໍດີໄດ້ ໄດ້ລົດເດ້. ໄດ້ລົດມາຂັບມັນແລ້ວ ກໍເຫຼືອຫັ້ນລາວຕາຍແລ້ວກໍຄ່ານຳລາວໝົດ. ຄ່າກໍລົດກໍໄດ້ແທ້ ຄ່າຫຼາຍດີ ສອງໂຕ ບໍ່ໄດ້. ບໍ່ມີຫຍັງ ຢູ່ຊື່ໆແມ່. ຫັ້ນແຫຼະ ກັບເລື່ອງເວົ້າເຮືອນຊານກະ ເຮົາກໍເວົ້າບໍ່ໄດ້ເນາະ ມັນແຕ່ວ່າເລື່ອງ ມີແຕ່ວ່າຜູ້ໃຫຍ່ເພິ່ນນັ້ນແຫຼະ. ແມ່ນ ຖ້າຜູ້ໃຫຍ່ເພິ່ນຊ່ອຍກໍໄດ້ ຜູ້ໃຫຍ່ເພິ່ນບໍ່ຊ່ອຍກໍບໍ່ໄດ້. ເຮົາກໍມີໜ້າທີ່ແຕ່ວ່ານຳສະເໜີໃຫ້ເພິ່ນເບິ່ງເພິ່ນຟັງ. ເຈົ້ານະຊື່ວ່າແນວໃດ? ຊົມ. ແມ່ເຖົ້າຊົມ ອາຍຸຈັກປີ? ແມ່ເຖົ້າບັນຈາ 50. 50 ປີ. ແມ່ນ. ອໍ ເປັນຄົນຢູ່ບ້ານນີ້ບໍ່ ຫຼືວ່າຢູ່ໃສ? ຢູ່ບ້ານໃດ? ຢູ່ບ້ານໂພນຜາງ ບ້ານເກີດ ໂພນຜາງໃກ້ນີ້. ມາຢູ່ໃກ້ນາ ມາຢູ່ໃກ້ນາ. ນາຢູ່ທາງພີ້ເດ້. ໂດຍ ທ່ຽວໄປທ່ຽວມາ ເອົາຜົວຢູ່ນີ້ ເຈີກັນກັບຜົວນີ້. ແມ່ນ. ແລ້ວເອົາຜົວຢູ່ນີ້ ມາຢູ່ນີ້ເລີຍ. ແມ່ນ. ໂອ້ຍເນາະ ພີ່ນ້ອງ ຢູ່ນຳກັນກໍບໍ່ໄດ້ບໍ່? ເພິ່ນບໍ່ໃຫ້ຢູ່ບໍ່? ປ້າກໍໄດ້ ເພິ່ນຫຼາຍຄົນບໍ່? ຜູ້ດຽວ. ຜູ້ດຽວ ປາດໂທ້ ຢູ່ຜູ້ດຽວ ລູກກໍຈັບເຂົ້າຄຸກ. ລູກຫຼານ ເປັນຫຍັງຈະເຂົ້າຄຸກ? ໂອ້ຍ ມັນປາກກະໂລກະເລ ກິນຢາມ້າ. ຂີ້ມ້າຫຼາຍ. ຈັບ ແລ້ວຢູ່ຄຸກ 2 ປີ. ຫາກໍໄດ້ປີໜຶ່ງ. ຢູ່ຜູ້ດຽວຄືກັນນະ. ຜົວລາວໄດ້ໄປໃສ? ຜົວຕາຍ. ຜົວກໍຕາຍຄືກັນ. ແມ່ນ. ເມື່ອຍເດ້ ມີແຄ່ຄົນດຽວກໍຢູ່ນຳກັນກວ່າ ປານຊິນອນເນາະ ສາມັກຄີກັນຢູ່ເນາະ. ມັນບໍ່ຢູ່ ສາມັກຄີມີຫຍັງກໍຮັກແພງຊ່ອຍກັນຫາກິນກວ່າ. ລາວບໍ່ຢູ່ ລາວບໍ່ມັກຫຼາຍຄົນ. ລາວກໍເຖົ້າແລ້ວແຕ່ວ່າ ເຖົ້າດອກ ວ່າແມ່. ໃຜຊິເບິ່ງບາດນີ້ເນາະ ແຕ່ແທນທີ່ຊິໄດ້ເບິ່ງກັນ ໂອ້ ຍັງໃຊ້ລູກໃຊ້ຫຼານໄຖນາເນາະ ເຮັດກິນນຳກັນ. ລາວບໍ່ມັກ. ລູກລາວບໍ່ມີບໍ່? ມີຜູ້ດຽວແຫຼະ ຈັ່ງວ່າລູກຊື້ອັນນັ້ນກໍໄດ້. ລູກຊື້ ລູກຊື້ ຊື້ເອົາກໍໄດ້ລູກ ຮ້ອຍດີ. ລູກເອງມັນບໍ່ມີ. ລູກຊື້ກໍບໍ່ຄູນ. ມາທຸຈາດູ. ທຸຈາກ່ອນ ທຸຈາ ທຸຈາ ທຸຈາກ່ອນ. ວັນໄຊສາຍບຸນ ສາຍບຸນໄດ້ເພິ່ນພາມາໄດ້ມື້ນີ້ໄດ້. ບັດເຂົ້ານ້ຳຊ້ຳປາກິນນະ ພໍມີຢູ່ຕິ? ຍັງມີຢູ່ດອກ. ຫາກບໍ່ກຸ້ມດອກ. ເຮັດເອງບໍ່ນາ? ເຮັດກັບລູກ. ໄດ້ຈັກສອບປີໜຶ່ງ? ໄດ້ 25 ສອບ. ກໍໄດ້ຢູ່ບ້າ ລູກກໍຜູ້ດຽວນີ້ຕົວະ. ຜູ້ດຽວ. ຜູ້ນັ້ນກໍໄປກໍມິດຈ້ອຍບໍ່ເຫັນ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໄປໃສມິດຈ້ອຍ? ໄປທຳງານ. ໄປທຳງານຢູ່ໃສ? ຢູ່ວຽງ. ອໍ ຈັກປີແຫຼະ? ໂອ້ຍ ມັນ 10 ກວ່າປີແຫຼະ. ໂຫ. ບໍ່ມາເລີຍ. ເຫັນຂ່າວ ເຫັນຂ່າວ. ອໍ ຈັກຕາຍຈັກຫຍັງ. ບໍ່ຕາຍດອກ. ດຽວ ລາວໄປເອົາເມຍ ຢ້ານໄດ້ເມຍແລ້ວໄປເລີຍ. ບໍ່ຈັກ ເນາະ. ໂອ້ຍ ພີ່ນ້ອງເອີຍ ບັດນີ້ນີ້ມີແຕ່ຢາກສ້ອມແຊມເຮືອນນີ້ບໍ່? ຢູ່ຕິ. ອັນນີ້ກໍຄຳວ່າມັນຈົບເຈືອກໍພໍຢູ່ຢູ່ ພີ່ນ້ອງເນາະ. ຄຳວ່າມັນ ປວກໄດ້ເຫັນບໍ່? ເຫັນຢູ່ເນາະ. ປວກ ກໍພໍຢູ່ຢູ່ ແຕ່ວ່າກໍຖ້າຊິເຮັດໃໝ່ໃຫຍ່ຄືເກົ່າແລ້ວ ມັນກໍບໍ່ງ່າຍດອກເນາະ. ກໍເຮັດແນວໃດຊະ ຄ່ອຍໄດ້ສ້ອມແປງໄປນີ້ແຫຼະ ພໍໄດ້ຢູ່ໄດ້ເຊົາ. ຝົນຕົກກໍຮົ່ວໂຈກໆຢູ່ບໍ່ນີ້? ຮົ່ວດອກ ບໍ່ເປັນນອນ ນັ່ງຢູ່. ກິນເຂົ້າກິນນ້ຳແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນ? ຕົ້ມຫອຍ. ໄປຫາເອງບໍ່ຫອຍ? ຫາເອງ. ຫາກົບຫາຂຽດຢູ່ນັ້ນແຫຼະໄປ. ບໍ່ມີ. ກົບຂຽດຫັ້ນບໍ່ເຫັນ ບໍ່ມີ ຂຸດກໍມີແຕ່ກະປູ. ໂອ້ຍເນາະ. ບັດລູກຊາຍໄປເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດຫຍັງ. ເອົາເງິນມາໃຊ້ຊື້ກິນບັດ? ບໍ່ມີ. ບໍ່ມີ. ໂອ້ ແຮງລຳບາກແລ້ວແນວນີ້ເນາະ. ຈຸດປະສົງນັ້ນຄືຈະໄດ້ເຮືອນໃໝ່ຕິ? ແມ່ນ. ຈະໄດ້ເຮືອນໃໝ່ ມັນກໍເຕີບໜຶ່ງຢູ່ແລ້ວ ພີ່ນ້ອງເອີຍ. ເວົ້າຄືຊຸມື້ນີ້ມັນກໍບໍ່ງ່າຍເນາະ ເຮືອນຫຼັງໜຶ່ງເພື່ອຊິໄດ້. ກໍຟັງເບິ່ງຜູ້ໃຫຍ່ເພິ່ນຫັ້ນແຫຼະ ແມ່ເຖົ້າເອີຍ. ຖ້າຜູ້ໃຫຍ່ເພິ່ນຊ່ອຍກໍໄດ້ເນາະ ເຮົາກໍມີໜ້າທີ່ມາຖ່າຍໃຫ້ເພິ່ນເບິ່ງ. ມາທຸກຊ້ຳເຖົ້າເນາະ. ໂອ້ຍ. ຕະກີ້ເຮືອນຫຼັງໃຫຍ່ບໍ່ ເຮືອນເຈົ້າ? ກໍໃຫຍ່ ສາມຫ້ອງ. ໂອ້ ໃຫຍ່ ໃຫຍ່. ໄມ້ຜາແປ້ນຈຸບເຈືອບໍ່? ຜາແປ້ນຈຸບເຈືອ. ກໍພໍຢູ່ຢູ່ເນາະ. ຕາຍແຕ່ເຫິງແລ້ວຜົວເຈົ້າ? ໂອ້ ມັນ 10 ປາຍປີແລ້ວ. ອໍ ແລ້ວຫາກັນນີ້ບໍ່ ຫາກັນແຍກມີເລື່ອງກັນນີ້? 2-3 ປີນີ້ເພິ່ນຄືນມາ ຜົວເພິ່ນຕາຍ. ຫາກັບຄືນມາ 2-3 ປີນີ້ຕິ? ແມ່ນ. ພີ່ນ້ອງເອີຍ ໃນນີ້ກໍມີເນາະ. ໂອ້ຍ ເຖົ້າໂອແລ້ວກໍຢູ່ນຳກັນກວ່າ ພໍໄດ້ເບິ່ງແຍງກັນເວລາຍາມເຈັບເປັນເອັນອຸ່ນ. ລາວບໍ່ມັກ. ເຈົ້ານີ້ຢູ່ນຳກັນໄດ້ຢູ່ຕິ? ໄດ້. ເປັນຫຍັງແດ່ ລາວຫັ້ນເວົ້າແນວນັ້ນແນວນີ້ໃສ່. ກໍເລີຍຢູ່ບໍ່ໄດ້ບັດນີ້. ບໍ່ໄດ້ ລາວຫັ້ນລະຢູ່ບໍ່ໄດ້. ຢູ່ບໍ່ໄດ້ກໍໄປລະ ໄປຍົກເຮືອນໜີວ່າຊັ້ນ ມັນກໍຍາກແຫຼະ ພີ່ນ້ອງເນາະ. ອັນນີ້ເສົາເຮືອນ. ຕັ້ງມັນແຕກ. ຕະກີ້ເຮືອນຢູ່ນີ້ເນາະ ອັນນີ້ເປັນເຮືອນໄຟ. ເຮືອນໄຟ. ໄປຊະ ມີແຕ່ແນວນັ້ນແລ້ວ ມື້ໜ້າຖ້າມີແນວໃດເຮົາຊິມາບອກເພີ່ມຕື່ມເດີ. ແມ່ນ. ຖ້າຜູ້ໃຫຍ່ເພິ່ນຊ່ອຍເຮົາກໍຊິມາບອກ. ອັນນີ້ເງິນເຮົາເອງນີ້ 100,000 ນີ້ ໄປຊື້ແນວແຊບໆມາກິນກ່ອນເດີ. ໂດຍ ໂດຍ ແມ່ເຖົ້າ. ເອົ້າ ເຮົາກໍຈັກຊິຊ່ອຍແນວໃດແຫຼະ ມັນເວົ້າເລື່ອງເຮືອນຊານມັນກໍໃຫຍ່ເນາະ. ແມ່ນ. ຕ້ອງເພິ່ງບາລະມີຜູ້ໃຫຍ່ເພິ່ນພຸ້ນແຫຼ້ວ ຄືນ້ອງສິງໄຊ ນ້ອງວັນໄຊນີ້ແຫຼະ. ລຳພັງແຕ່ເຮົາກໍ ໂອ້ ບໍ່ສາມາດທີ່ຊິພາໄປ ອັນ ປາດໄປຫຍັງໄດ້ດອກ. ພາໄປໄດ້ຢູ່ ແຕ່ບໍ່ມີເງິນທີ່ນັ້ນແຫຼະ ຕ້ອງເພິ່ງຜູ້ໃຫຍ່ເພິ່ນ. ເອົາ ສູ້ໆເດີແມ່ເຖົ້າເດີ. ໂດຍ ແນວໃດກໍດຽວຊິມາຢ້ຽມຢາມໃໝ່. ຢູ່ດີມີແຮງ. ໂດຍ ໂດຍ ສາທຸ. ພີ່ນ້ອງເອີຍ ໄປຫານອນພັກຜ່ອນຊະ ມັນເດິກແລ້ວ. ຄ່ຳນີ້ໄປຫາບນ້ຳຢູ່. ຄືບໍ່ໄປຫາບຕາເວັນ? ຕາເວັນໄປໃສ? ໄປນາ. ນາຄ່ຳ ໄປຕັກຄ່ຳ. ໂອເຄ ໄປ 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 ຂຶ້ນໄປຫານອນຊະ. ດຽວຈັ່ງວ່າກັນ ພີ່ນ້ອງເອີຍ. ເນາະ ຊີ້ແຫຼະ ຄົນເຮົາຢູ່ນຳກັນ ຖ້າເຖົ້າແລ້ວກໍຍັງໂພດວ່າ ອັນເສົາໄຟຟ້າມາເຮືອນເຮົານີ້ ຕາມເບິ່ງບໍ່? ແມ່ນ. ເພິ່ນຍ້າຍເຮືອນນີ້ ເອົາເຮືອນອອກເດ້ ມາເກາະໄວ້ນີ້. ໂດຍ. ໄປ ໄປ. ເຮີ້ຍ ດີໃຈບໍ່ແມ່ມາຫາ? ໄປຢູ່ສວນຢາງນຳແມ່ໂຕພຸ້ນ ປະຕູເປັນຕູ້ຄິດຮອດອີກຕິ ຖ້າໄປພຸ້ນກໍໄດ້ ບໍ່ໃຫ້ໄປ ບໍ່ໃຫ້ໄປ ລາວກໍແພງຫຼານລາວອີກແຫຼະເຈົ້າ ຍາດກັນ ໄປ ໄປ ບັດນີ້ຄືຫຼາຍກວ່າເກົ່າບັດເນາະ ແລ່ນມາກິນຂະໜົມນຳມັນ ບໍ່ ໂອ້ຍ ຄ່ຳມືດແລ້ວຍັງບໍ່ນອນຢູ່ເນາະ ສະບາຍດີເດີ ໂດຍ ໂດຍ ແລ່ນມາຄອຍເບິ່ງອັນບ່ອນລູກໄປສຳພາດແລ້ວແຫຼະ ສອງຄືນແລ້ວແຫຼະ ມາເຮືອນແມ່ແລ້ວວ່າ ແລ້ວວັນໃດກໍມາຊ່ອງເບິ່ງຈຸດນີ້ ອັນນັ້ນແລ້ວແນມເຫັນພວມຊິຂຶ້ນນອນ ຍ່າງມາເຮືອນ ໄປ ໄປ ຈັກຄວາມເວົ້າເນາະ ຜູ້ເຖົ້າລຳຄົນກໍຢູ່ນຳກັນບໍ່ໄດ້ ໂອ້ຍ ລູກແມ່ດຳ ບໍ່ຈັກຊິວ່າ ແທ້ແຕ່ຄົນແຕ່ເຖົ້າຢູ່ແລ້ວ ຈັກໃຜຊິເບິ່ງບັ້ນປາຍຊີວິດກໍຢູ່ນຳກັນກວ່າ ປ້າກໍແຮງເຖົ້າກວ່າ ນັ້ນແຫຼະກໍວ່າ ລາວຍັງວ່າເປັນຫາບນ້ຳ ຜູ້ປ້າບໍ່ເປັນຮອດຫາບນ້ຳ ໄປຕັກນ້ຳພາຍເອົາໃສ່ກະຕ່າ ກໍບໍ່ຍອມເຮັດ ໄດ້ດຳໄດ້ ແທນທີ່ກໍຢູ່ນຳກັນບັ້ນປາຍຊີວິດ ມີຄົນເບິ່ງຄົນແຍງເບິ່ງກັນ ນີ້ເພິ່ນວ່າເຮືອນຫຼັງບັກໃຫຍ່ຢູ່ຜູ້ດຽວ ເກົ່າແລ້ວ ຈັກຈົນບໍ່ຈັກແນວຊິວ່າ ໂອ້ຍ ຂຶ້ນບໍ່ເຖິງເຮືອນ ຂຶ້ນບໍ່ເຖິງເຮືອນ ເຮົາຂຶ້ນບໍ່ໄດ້ ຢ້ານມັນຫັກ ຂ້ອຍວ່າແຫຼະ ຂ້ອຍໄປສ່ອງ ຂ້ອຍກໍຍ່າງກາຍ ພາກກໍຈັກຈັກແລ້ວ ຈັກໄປຊົນໃນຊິໄດ້ລະ ທາງນີ້ກໍຂາດໝົດພາກ ຂ້ອຍວ່າບໍ່ຫານດອກຂຶ້ນ ຂ້ອຍຍັງວ່າ ບໍ່ຂຶ້ນແລ້ວ ກໍມັນຫັກ ວ່າແລ້ວເພິ່ນບໍ່ຊິມ້າງ ຂ້ອຍຖາມລາວນະ ຈັກວ່າມັນກໍບໍ່ໄດ້ມ້າງແລ້ວ ບໍ່ມ້າງແລ້ວເນາະ ບໍ່ມີແນວຊິ ມ້າງ ບໍ່ມີຕົວຊ່ວຍມັນໃສ່ ເອົາພຽງ ຄັນມ້າງລົງໄປ ມັນຄຳວ່າມັນແໜ້ນໜາຈັກເທື່ອກໍພໍຢູ່ໄດ້ຢູ່ເນາະ ເທົ່ານັ້ນກໍໄດ້ຢູ່ ແຕ່ວ່າມັນກໍບໍ່ແໜ້ນໜາ ເຊັ່ນເນາະ ແຕ່ຕົວລະຫຍັງ ອັນນີ້ມາກິນ ວັນນີ້ຜົວຕາຍພັດບໍ່ຖືກກັນກັບປ້າຕິ ປ້າຄືນມາ ແຕ່ກີ້ລາວກໍເມືອເຮືອນຜົວ ຍ່າ ກ່ອນກໍເມືອເຮືອນຜົວ ຢູ່ບ້ານອາຈານ ບ້ານສາວພອນ ຄືນມາແລ້ວບໍ່ຖືກກັນກັບນ້ອງໃພ້ຜູ້ຢູ່ນີ້ ກໍຢູ່ນຳກັນກໍ 2 ປີ 3 ປີເນາະ ເຮັດ 2 ປີໜຶ່ງ 2 ປີ 2 ປີ ໄປຊັ້ນນັ້ນເດີ ກັບປ້າກ່ອນເດີ ບັດນີ້ເດີ ໂດຍ ສະບາຍດີ ສະບາຍດີ ໄປ ໄປ ຕະຫຼອດປອດໄພ ເພື່ອມາຮອດກໍຄ່ຳຄືເກົ່າເນາະ ພີ່ນ້ອງ ມາແຕ່ພະລັນ ກັບເລີຍເຖິກ ໄປແລ້ວ ໄປ ບ່າວຈັງອັນນີ້ ບ່າວແອນ ບ່າວແອນ ເດັກໃໝ່ ເຄີຍເບິ່ງຢູ່ບໍ່? ເຄີຍເຫັນຢູ່ບໍ່? ກິນ ເຫັນແຕ່ວ່າບໍ່ຮູ້ ບໍ່ທັນ ວ່າແລກກັນກັບບ່າວເມກນີ້ບໍ່? ວ່າຜູ້ນີ້ສ່ຳກັນ ຜູ້ນີ້ສ່ຳກັນແມ່ນບໍ່? ຜູ້ນີ້ ນີ້ແຫຼະ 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 ເອົາເບິ່ງຢູ່ເຈົ້າກໍເນາະ ໂອ້ ທຳມະດາ ໃຕ້ກໍຂຶ້ນເນາະ ວ່າ ຄັນໂທລະສັບດີນີ້ເນາະ ໂອ້ ຄັກໆໆ ເນາະ ຕິດຕາມຕະຫຼອດເລີຍຕິ ຕາມຢູ່ ຢ້ານວ່າວິດລູກວິດຫຼານນະບໍ່ເບິ່ງ ເບິ່ງຢູ່ ແມ່ນລູກແມ່ນຫຼານ ກໍເບິ່ງ ບໍ່ ເອົາລົງຈັກຊົມອັນນັ້ນ ໄປເບິ່ງແລ້ວແຫຼະ ມື່ນຕາ ເບິ່ງພາບ ຍັງຄ້າງຫຍ້າບໍ່ ຄ້າງໃນຫຍ້າ ໜ້ອຍໜຶ່ງ ນີ້ແຫຼະ ໄອ້ຫັ້ນກິ້ງຫັ້ນນະເບິດເລີຍ ຫ້າຄົນ ຈົນ ເຫຼືອແຕ່ຊື່ ຈົນຕົກໃຈນຳ ໄດ້ກິນພຽງໝູ່ເຂົາ ມັນຕິດເຂົາດອກ ໄປ ໄປ ໄປຊັ້ນເດີ ຍັງບໍ່ພັກຜ່ອນຊະ ໂດຍ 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 ກັບກ່ອນ ພີ່ນ້ອງເອີຍ ໄປ ບໍ່ຕຽງຂໍຕົວເດີນທາງກ່ອນ ພີ່ນ້ອງເອີຍ ເດິກແຫຼະບັດນີ້ເນາະ ມາຢ້ຽມຢາມຖາມຂ່າວທາງບ້ານນ້ອງວັນຊາຍ ພີ່ນ້ອງເອີຍ ກໍເລີຍໄປເບິ່ງແມ່ຕູ້ຄົນໜຶ່ງ ບໍ່ຖືກຕ້ອງກັນກັບປ້າວ່າຊັ້ນ ກໍໄລ່ກັນລົງເຮືອນລົງຊານ ກໍຢູ່ກະຕູບ ຢູ່ເຮືອນໄພ ພີ່ນ້ອງເອີຍເນາະ ຜູ້ປ້າກໍຢູ່ເຮືອນໃຫຍ່ ແຕ່ວ່າເຖົ້າແລ້ວ ກໍມີແຕ່ຄົນສອງຄົນກໍບໍ່ຢູ່ນຳກັນນະ ແຕ່ຄວາມຊິວ່າບໍ່ຕຽງກໍໄດ້ ໄປ ຂໍຕົວເດີນທາງກັບກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ພີ່ນ້ອງເດີ ບາຍບາຍ.